ທີ່ນີ້ວິທະຍຸແຂວງຜົ້ງສາລີ, ຕໍ່ໄປເຊີນທ່ານຮັບຟັງຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ແຂວງຜົ້ງສາລີໂຮມຊຸມນຸມສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ. ຕອນເຊົ້າຂອງວັນທີ 16 ມັງກອນ 2026 ນີ້, ຄະນະກວດກາພັກລັດແຂວງຜົ້ງສາລີ ໄດ້ຈັດໃຫ້ມີພິທີໂຮມຊຸມນຸມສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ 9 ທັນວາ 2003 ຫາ 9 ທັນວາ 2025 ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈກັບໄວໜຸ່ມ ຕ້ານການສໍ້ລາດບັງຫຼວງ ເພື່ອສ້າງອະນາຄົດອັນສົດໃສ ຂຶ້ນ ນະ ທີ່ສະໂມສອນໃຫຍ່ແຂວງ, ໂດຍພາຍໃຕ້ການເປັນປະທານຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ. ເຂົ້າຮ່ວມມີທ່ານ ປະລິນຍາເອກ ວັນໄຊ ສຸກຈັນ ກຳມະການປະຈຳພັກແຂວງ, ປະທານຄະນະກວດກາພັກລັດແຂວງ, ມີຄະນະກຳມະການປົກຄອງແຂວງ, ຫົວໜ້າພະແນກການອົງການ ຕະຫຼອດຮອດພະນັກງານອ້ອມຂ້າງແຂວງເຂົ້າຮ່ວມ. ທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ ໄດ້ກ່າວເປີດພິທີ, ຊຶ່ງທ່ານໄດ້ກ່າວວ່າ ການສໍ້ລາດບັງຫຼວງແມ່ນອາຊະຍາກຳໜຶ່ງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງລັດ, ເອກະຊົນ ແລະ ສັງຄົມ, ເປັນໄພອັນຕະລາຍທີ່ສົ່ງຜົນກະທົບ, ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງຢ່າງຮ້າຍແຮງຕໍ່ການພັດທະນາເສດຖະກິດສັງຄົມຂອງປະເທດຕ່າງໆ, ບໍ່ວ່າຈະແມ່ນປະເທດນ້ອຍ ຫຼື ໃຫຍ່, ປະເທດທຸກຍາກ ຫຼື ຮັ່ງມີ ກໍລ້ວນແຕ່ມີຜົນກະທົບເຊັ່ນດຽວກັນ. ການສໍ້ລາດບັງຫຼວງຍັງເປັນໄພຂົ່ມຂູ່ ແລະ ບັ່ນທອນຕໍ່ສະຖຽນລະພາບທາງການເມືອງ, ປະສິດທິພາບໃນການເຄື່ອນໄຫວ, ຄວາມເຊື່ອໝັ້ນຂອງສັງຄົມຕໍ່ອົງການອຳນາດລັດ, ກໍຄືການຈັດຕັ້ງທຸກຂັ້ນຂອງລັດ, ພາໃຫ້ເກີດມີຄວາມບໍ່ສະຫງົບ, ຄວາມບໍ່ສະເໝີພາບ ແລະ ຄວາມບໍ່ຍຸຕິທຳໃນສັງຄົມ. ສຳລັບ ສປປ ລາວ, ໂດຍເຫັນໄດ້ຜົນສະທ້ອນອັນໃຫຍ່ຫຼວງ ແລະ ໄພອັນຕະລາຍທີ່ຮ້າຍແຮງຂອງການສໍ້ລາດບັງຫຼວງຄືດັ່ງກ່າວ, ສູນກາງພັກ, ສະພາແຫ່ງຊາດ ແລະ ລັດຖະບານແຫ່ງ ສປປ ລາວ ຍາມໃດກໍຖືສຳຄັນ ແລະ ເປັນໜ້າທີ່ຄວາມຮັບຜິດຊອບຂອງຕົນ, ພ້ອມທັງໄດ້ເອົາໃຈໃສ່ຢ່າງໃກ້ຊິດຕໍ່ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໂດຍຖືເອົາວຽກງານນີ້ເປັນໜ້າທີ່ ແລະ ຄວາມຮັບຜິດຊອບໂດຍກົງຂອງພັກລັດ ແລະ ການຈັດຕັ້ງທຸກຂັ້ນ. ໄດ້ມອບໃຫ້ອົງການກວດກາແຫ່ງລັດ ແລະ ອົງການຕ້ານການສໍ້ລາດບັງຫຼວງສູນກາງ ກໍຄື ອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງແຕ່ລະຂັ້ນ ເປັນເສນາທິການໃຫ້ແກ່ພັກລັດໃນການຕິດຕາມ, ກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ຕາມກົດໝາຍ ແລະ ລະບຽບການທີ່ກຳນົດໄວ້, ພາຍໃຕ້ຄຳຂວັນ ຮ່ວມກັນຕ້ານການສໍ້ລາດບັງຫຼວງ ເພື່ອສ້າງອະນາຄົດທີ່ສົດໃສ ແລະ ໂປ່ງໃສ. ພ້ອມດຽວກັນນັ້ນກໍໄດ້ສົ່ງເສີມໃຫ້ທຸກພາກສ່ວນໃນສັງຄົມເປັນເຈົ້າການເຂົ້າຮ່ວມຢ່າງຕັ້ງໜ້າໃນການຕ້ານການສໍ້ລາດບັງຫຼວງ, ດ້ວຍການໂຄສະນາເຜີຍແຜ່ແນວທາງນະໂຍບາຍ, ມະຕິ, ຄຳສັ່ງ, ກົດໝາຍ ແລະ ຜົນຮ້າຍຂອງການສໍ້ລາດບັງຫຼວງ, ເພື່ອປຸກຈິດສຳນຶກໃຫ້ແກ່ພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກຮຽນຮູ້, ປັນຍາຊົນ, ນັກສຶກສາ ໃຫ້ຮັບຮູ້ເຂົ້າໃຈຢ່າງທົ່ວເຖິງ. ໃນພິທີ ທ່ານ ປະລິນຍາເອກ ວັນໄຊ ສຸກສັນ ກຳມະການປະຈຳພັກແຂວງ, ປະທານຄະນະກວດກາພັກລັດແຂວງ ໄດ້ຜ່ານບົດລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ໃນໄລຍະ 5 ປີຜ່ານມາຂອງແຂວງຜົ້ງສາລີ. ຊຶ່ງໄລຍະ 5 ປີຜ່ານມາ ໄດ້ຈັດຕັ້ງການເຜີຍແຜ່ນິຕິກຳກ່ຽວກັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງໄດ້ 12 ຄັ້ງ, ຜູ້ເຂົ້າຮ່ວມ 2,125 ເທື່ອຄົນ. ທົ່ວແຂວງມີພະນັກງານແຈ້ງຊັບສິນ 2,116 ຄົນ, ດຳເນີນການສືບສວນສອບສວນຄະດີທີ່ກ່ຽວຂ້ອງກັບການສໍ້ລາດບັງຫຼວງສອງລາຍຄະດີ, ເປົ້າໝາຍພົວພັນຫ້າຄົນ, ພະນັກງານລັດສອງຄົນ, ພະນັກງານລັດວິສາຫະກິດສາມຄົນ, ສານຕັດສິນແລ້ວສີ່ຄົນ, ພົບເຫັນເສຍຫາຍ 4.1 ຕື້ກີບ, ເກັບກູ້ຄືນພື້ນຖານໄດ້ 838 ລ້ານກີບ, ອາຍັດຊັບເປັນທີ່ດິນສາມຕອນ. ຈາກນັ້ນຜູ້ເຂົ້າຮ່ວມຍັງໄດ້ຮັບຟັງຜົນຮ້າຍ ແລະ ຄວາມອັນຕະລາຍຂອງການສໍ້ລາດບັງຫຼວງ ແລະ ຄວາມຮູ້ພື້ນຖານຂອງການຕ້ານການສໍ້ລາດບັງຫຼວງ, ພ້ອມທັງມີການຖາມຕອບກ່ຽວກັບຜົນກະທົບຂອງການສໍ້ລາດບັງຫຼວງ ແລະ ແລກປ່ຽນບົດຮຽນກ່ຽວກັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຕື່ມອີກ. ໂຮງຮຽນທິດສະດີການເມືອງ ແລະ ການປົກຄອງແຂວງຜົ້ງສາລີ ປິດຊຸດຮຽນລະບົບຂັ້ນກາງຮຸ່ນທີ 3. ພິທີປິດຊຸດຮຽນທິດສະດີການເມືອງ ແລະ ການປົກຄອງລະບົບຂັ້ນກາງຮຸ່ນທີ 3 ຂອງໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 15 ມັງກອນ 2026 ນີ້ ຢູ່ທີ່ໂຮງຮຽນດັ່ງກ່າວ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ, ມີທ່ານນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ, ມີບັນດາຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງ, ການນຳຈາກເຈັດເມືອງ, ຄູອາຈານ, ນັກສຶກສາຮຸ່ນທີ 3 ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ວອນ ສຸລິວັນ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດຫຼັກສູດການຮຽນການສອນທິດສະດີການເມືອງ ແລະ ການປົກຄອງຂັ້ນກາງຮຸ່ນທີ 3 ປະຈຳປີ 2025 ເຊິ່ງຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 3 ແມ່ນໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 16 ມິຖຸນາ ປີ 2025 ມີຈຳນວນນັກສຶກສາເຂົ້າຮຽນມີ 55 ທ່ານ, ຍິງ 13 ທ່ານ. ສຳລັບໂຄງການຫຼັກສູດທິດສະດີການເມືອງ ແລະ ການປົກຄອງລະບົບຂັ້ນກາງ ໃຊ້ເວລາຮຽນທັງໝົດ 6 ເດືອນ ເທົ່າກັບ 29 ອາທິດ ຫຼື ເທົ່າກັບ 145 ວັນ, ຮຽນແຕ່ວັນຈັນຫາວັນສຸກ ມື້ລະ 7 ຊົ່ວໂມງ, ເຊິ່ງປະກອບມີວິຊາຮຽນຈຳນວນທັງໝົດ 14 ວິຊາ, ແບ່ງອອກເປັນເຈັດກຸ່ມວິຊາຮຽນ ແລະ ຂຽນບົດຈົບຂັ້ນ, ລວມທັງໝົດເທົ່າກັບ 720 ຊົ່ວໂມງ ຫຼື 45 ໜ່ວຍກິດ. ຕະຫຼອດໄລຍະຊຸດຮຽນສາມາດຈັດເປັນເກດໃນຈຳນວນ 55 ທ່ານ, ຍິງ 13 ທ່ານ ຄື ເກດ A ມີຈຳນວນ 21 ທ່ານ, ຍິງສາມທ່ານ ເທົ່າກັບ 38.18 ສ່ວນຮ້ອຍ, ເກດ B ບວກ ມີຈຳນວນ 32 ທ່ານ, ຍິງເກົ້າທ່ານ ເທົ່າກັບ 58.18 ສ່ວນຮ້ອຍ, ເກດ B ມີຈຳນວນສອງທ່ານ, ຍິງໜຶ່ງທ່ານ ເທົ່າກັບ 3.63 ສ່ວນຮ້ອຍ. ໄດ້ຂຽນບົດປ້ອງກັນລວມ 55 ບົດ, ໄດ້ຈັດແບ່ງໂດຍແມ່ນອາຈານພາຍໃນໂຮງຮຽນຊີ້ນຳ 82.3 ສ່ວນຮ້ອຍ ແລະ ອາຈານຮັບເຊີນ 17.6 ສ່ວນຮ້ອຍ. ຜົນການປ້ອງກັນບົດຈົບຂັ້ນຈຳນວນ 55 ທ່ານ ໄດ້ເກດ A ມີຈຳນວນ 55 ທ່ານ, ຍິງ 13 ທ່ານ ເທົ່າກັບ 100 ສ່ວນຮ້ອຍ. ໃນພິທີໄດ້ຜ່ານຂໍ້ຕົກລົງຂອງໂຮງຮຽນການເມືອງການປົກຄອງແຂວງ ວ່າດ້ວຍການຮັບໃບຢັ້ງຢືນຂອງນັກສຶກສາທີ່ຮຽນຈົບທິດສະດີການເມືອງ ແລະ ການປົກຄອງລະບົບຂັ້ນກາງ ຮຸ່ນທີ 3 ເຊິ່ງລວມມີ 55 ທ່ານ, ຍິງ 13 ທ່ານ ແລະ ເປັນກຽດຂຶ້ນມອບໃບຢັ້ງຢືນດັ່ງກ່າວ ໂດຍແມ່ນທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ ແລະ ຂຶ້ນຮັບໂດຍນັກສຶກສາຮຽນຈົບທິດສະດີການເມືອງ ແລະ ການປົກຄອງລະບົບຂັ້ນກາງຮຸ່ນທີ 3 ຕາມລຳດັບ. ພ້ອມກັນນັ້ນໄດ້ມອບໃບຍ້ອງຍໍສັນລະເສີນພະນັກງານຄູອາຈານຜູ້ທີ່ສອນດີສອນເກັ່ງ ແລະ ນັກສຶກສາຮຽນດີຮຽນເກັ່ງປະຈຳປີ 2025 ເຊິ່ງຄູອາຈານຜູ້ທີ່ສອນດີສອນເກັ່ງປະເພດທີ 1 ມີ 19 ທ່ານ, ປະເພດທີ 2 ມີໜຶ່ງທ່ານ, ຍິງໜຶ່ງທ່ານ ແລະ ນັກສຶກສາຮຽນດີຮຽນເກັ່ງມີວິໄນດີປະເພດທີ 1 ມີ 39 ທ່ານ, ຍິງ 11 ທ່ານ, ປະເພດທີ 2 ມີ 15 ທ່ານ, ຍິງສອງທ່ານ. ພ້ອມກັນນີ້ ທາງນັກສຶກສາຍັງໄດ້ມອບການກໍ່ສ້າງເຮືອນລົດມູນຄ່າ 85 ລ້ານກວ່າກີບ ໃຫ້ກັບໂຮງຮຽນຕື່ມອີກ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານພົນຕີ ສົມພອນ ມິດຕະພອນ ເລຂາພັກແຂວງຜົ້ງສາລີ ໄດ້ມີຄຳເຫັນໂອ້ລົມຕໍ່ພະນັກງານຄູອາຈານ ແລະ ນັກສຶກສາ, ເຊິ່ງກ່ອນອື່ນທ່ານກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການຮຽນການສອນໃນໄລຍະຜ່ານມາ, ພ້ອມທັງເນັ້ນໜັກ ແລະ ຮຽກຮ້ອງມາຍັງຄູອາຈານ ແລະ ນັກສຶກສາທຸກສະຫາຍ ຈົ່ງພ້ອມກັນສືບຕໍ່ຄຸ້ມຄອງການຮຽນການສອນຫຼັກສູດລະບົບຕ່າງໆ, ໂດຍສະເພາະໃຫ້ປັບປຸງຄືນລະບອບແບບແຜນວິທີເຮັດວຽກໃຫ້ຖືກຕ້ອງ ແລະ ສອດຄ່ອງ, ໃຫ້ເບິ່ງຄືນການພົວພັນລະຫວ່າງຄວາມຮັບຜິດຊອບກັບລະບອບແບບແຜນວິທີເຮັດວຽກ. ຖ້າມີຄວາມຮັບຜິດຊອບສູງ, ແບບແຜນວິທີເຮັດວຽກກໍຖືກຕ້ອງ, ໃຫ້ສ້າງລະບົບການຕິດຕາມ ແລະ ການປະເມີນຜົນນັກສຶກສາທີ່ມາຮຽນຈົບຢູ່ໃນໂຮງຮຽນການເມືອງການປົກຄອງແຂວງ ວ່າມີຄຸນນະພາບ ແລະ ມີປະສິດທິຜົນແນວໃດ, ເພື່ອມາປັບປຸງລະບົບການຮຽນການສອນໃຫ້ແທດກັບຕົວຈິງ ແລະ ມີຄຸນນະພາບດີຂຶ້ນ. ຕໍ່ກັບພະນັກງານນຳພາຄຸ້ມຄອງ ກໍຄືນັກສຶກສາທີ່ຈົບໃນຊຸດຮຽນຮຸ່ນທີ 3 ນີ້, ໃຫ້ນຳເອົາບົດຮຽນທີ່ໄດ້ສຶກສາຮ່ຳຮຽນ ແລະ ປ້ອງກັນຈົບຕາມຫຼັກສູດການຮຽນການສອນແລ້ວ, ນຳໄປຜັນຂະຫຍາຍຈັດຕັ້ງປະຕິບັດໃນໜ້າທີ່ການເມືອງ ກໍຄືຄວາມຮັບຜິດຊອບຂອງຕົນ ໃຫ້ເກີດມີປະສິດທິພາບ ແລະ ປະສິດທິຜົນ ແລະ ເປັນພະນັກງານສືບທອດທີ່ດີ. ເພາະບັນດາສະຫາຍເປັນພະນັກງານໜຸ່ມແໜ້ນ, ດັ່ງນັ້ນຕ້ອງມີຄວາມອົດທົນ, ສູ້ຊົນ, ບຸກບືນ, ເຮັດແທ້ທຳຈິງເພື່ອຊາດ, ເພື່ອປະຊາຊົນຢ່າງແທ້ຈິງ. ແຂວງຜົ້ງສາລີປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວ ແລະ ວັນຊາດກູບາ. ໃນຕອນເຊົ້າຂອງວັນທີ 15 ມັງກອນ 2026 ນີ້, ຢູ່ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ, ຄະນະໂຄສະນາອົບຮົມແຂວງຜົ້ງສາລີໄດ້ຈັດພິທີປາຖະກະຖາເລົ່າຄືນມູນເຊື້ອ ວັນສ້າງຕັ້ງກອງທັບປະຊາຊົນລາວ ວັນທີ 20 ມັງກອນ 1949 ຫາ 20 ມັງກອນ 2026 ຄົບຮອບ 77 ປີ, ວັນຊາດສາທາລະນະລັດກູບາ ວັນທີ 1 ມັງກອນ 1959 ຫາ 1 ມັງກອນ 2026 ຄົບຮອບ 67 ປີ. ພາຍໃຕ້ການເປັນປະທານ ແລະ ປາຖະກະຖາຂອງສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງ, ມີທ່ານ ພອນປະດິດ ທິບມະນີວົງ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ເຂົ້າຮ່ວມມີບັນດາທ່ານຄະນະພະແນກ, ອົງການ, ພະນັກງານອ້ອມຂ້າງແຂວງ. ໃນພິທີ ສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງ ໄດ້ເລົ່າເຖິງປະຫວັດຄວາມເປັນມາຂອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ເຊິ່ງກອງທັບປະຊາຊົນລາວແມ່ນເລີ່ມຈາກກອງກຳລັງປະກອບອາວຸດຂອງປະຊາຊົນບັນດາເຜົ່າ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳພາປວງຊົນລາວລຸກຮືຂຶ້ນຕໍ່ສູ້ຍຶດອຳນາດໃນທົ່ວປະເທດໃນເດືອນສິງຫາປີ 1945 ແລະ ປະກາດເອກະລາດໃນວັນທີ 12 ຕຸລາ 1945 ແລະ ປີ 1946 ພວກລ່າເມືອງຂຶ້ນຝຣັ່ງກັບມາຮຸກຮານລາວເປັນຄັ້ງທີສອງ. ສະນັ້ນ, ມາຮອດວັນທີ 20 ມັງກອນ 1949 ກອງທັບລາວອິດສະຫຼະຈຶ່ງໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການຢູ່ເຂດລາວຮຸ່ງ ພຽງຊາ ເມືອງຊຽງຄໍ້ ແຂວງຫົວພັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ບັນຊາໂດຍກົງ, ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ທີ່ມີແນວທາງການເມືອງ ແລະ ການທະຫານອັນຖືກຕ້ອງ ແລະ ປະດິດສ້າງ. ກອງທັບປະຊາຊົນລາວຈຶ່ງໄດ້ເຕີບໃຫຍ່ເຂັ້ມແຂງ ແລະ ກ້າວຂຶ້ນຍາດເອົາໄຊຊະນະຢ່າງເນືອງນິດລຽນຕິດ, ຍິ່ງຕີຍິ່ງເຕີບໃຫຍ່ເຂັ້ມແຂງ. ກອງທັບປະຊາຊົນລາວແມ່ນກອງທັບຂອງປະຊາຊົນທີ່ປົດປ່ອຍປະຊາຊົນອອກຈາກການກົດຂີ່ຂູດຮີດຂອງສັກດິນາ ແລະ ຕ່າງຊາດ, ມີນ້ຳໃຈຕໍ່ສູ້ພິລະອາດຫານ, ມີຄວາມດຸໝັ່ນຂະຫຍັນພຽນ, ມີຄວາມສາມັກຄີກັບປະຊາຊົນບັນດາເຜົ່າ. ກອງທັບເຮົາເວລາໃດກໍຮັກສາມູນເຊື້ອອັນດີງາມ, ມີປະຊາທິປະໄຕ, ມີລະບຽບວິໄນ ແລະ ທາດແທ້ມູນເຊື້ອອັນສະຫງ່າອົງອາດກ້າຫານ. ເວລາໃດພັກລັດເຮົາກໍໄດ້ເອົາໃຈໃສ່ເສີມຂະຫຍາຍມູນເຊື້ອກອງທັບປະຊາຊົນລາວ ເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພ້ອມນີ້ກໍຍັງໄດ້ເລົ່າເຖິງປະຫວັດຄວາມເປັນມາມູນເຊື້ອຂອງສາທາລະນະລັດກູບາ, ຜົນສຳເລັດໃນການພັດທະນາປະເທດຊາດຕາມທິດສັງຄົມນິຍົມຂອງກູບາ, ລວມເຖິງການພົວພັນຮ່ວມມືລະຫວ່າງລາວ-ກູບາຕື່ມອີກ. ຄະນະຜູ້ແທນລາວ-ຈີນລົງກວດກາຜົນສຳເລັດໂຄງການກໍ່ສ້າງກອງພັນນ້ອຍທະຫານຮາບ 19 ທີ່ແຂວງຜົ້ງສາລີ. ວັນທີ 15 ມັງກອນ 2026 ນີ້, ຄະນະຜູ້ແທນຮ່ວມມືສອງຝ່າຍລາວ-ຈີນ, ຝ່າຍລາວນຳໂດຍສະຫາຍ ພົນຈັດຕະວາ ວົງສັກ ສີພັນດອນ ກຳມະການປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ພະລາທິການກອງທັບ, ພ້ອມດ້ວຍຄະນະກອງບັນຊາການທະຫານແຂວງຜົ້ງສາລີ, ຝ່າຍຈີນນຳໂດຍສະຫາຍພັນເອກ ພິເສດ ໂຈ ຊິນຈຸນ ຫົວໜ້າກອງຊີ້ນຳວິສະວະກຳກໍ່ສ້າງຕ່າງປະເທດ ແລະ ກົມຮັບປະກັນພະລາທິການຮ່ວມ. ກອງທັບປົດປ່ອຍປະຊາຊົນຈີນ ພ້ອມດ້ວຍຄະນະໄດ້ລົງເຄື່ອນໄຫວຕິດຕາມ ແລະ ກວດກາຄືນຂັ້ນສຸດທ້າຍ ສະພາບການກໍ່ສ້າງຂອງໂຄງການກໍ່ສ້າງກອງພັນນ້ອຍທະຫານຮາບ 19 ທີ່ຕັ້ງຢູ່ເມືອງບຸນໃຕ້ ແຂວງຜົ້ງສາລີ ໂດຍໄດ້ຮັບການຊ່ວຍເຫຼືອຂອງກອງທັບປະຊາຊົນຈີນ. ຜ່ານການກວດກາຕົວຈິງເຫັນວ່າ ມາຮອດປັດຈຸບັນທຸກໜ້າທີ່ວຽກແມ່ນໄດ້ສຳເລັດສົມບູນ 100 ສ່ວນຮ້ອຍ. ການລົງກວດກາຄຸນນະພາບຂັ້ນສຸດທ້າຍ ເພື່ອຢັ້ງຢືນມາດຕະຖານເຕັກນິກການກໍ່ສ້າງ ກ່ອນການມອບຮັບຢ່າງເປັນທາງການ. ໃນການລົງກວດກາ, ຜູ້ຕາງໜ້າບໍລິສັດຜູ້ຮັບເໝົາ ແລະ ຄະນະຮັບຜິດຊອບໂຄງການໄດ້ລາຍງານໃຫ້ຊາບວ່າ ໂຄງການກໍ່ສ້າງກອງພັນນ້ອຍທະຫານຮາບ 19 ແມ່ນໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ ໂດຍມີການປະສານງານຢ່າງໃກ້ຊິດຕິດແທດລະຫວ່າງສອງຝ່າຍ. ມາຮອດປັດຈຸບັນ, ອາຄານສະຖານທີ່, ອາຄານບັນຊາການ, ຫໍພັກນາຍ ແລະ ພົນທະຫານ, ໂຮງກິນດື່ມ ແລະ ອາຄານເຕັກນິກຕ່າງໆ ແມ່ນສຳເລັດ 100 ສ່ວນຮ້ອຍ. ພື້ນຖານໂຄງລ່າງ, ລະບົບໄຟຟ້າ, ລະບົບນ້ຳ ແລະ ເສັ້ນທາງພາຍໃນກົມກອງ ແມ່ນໄດ້ຮັບການຕິດຕັ້ງ ແລະ ກໍ່ສ້າງຄົບຖ້ວນຕາມແຜນຜັງທຸກຂັ້ນຕອນ. ການກໍ່ສ້າງແມ່ນໄດ້ມາດຕະຖານຕາມທີ່ສອງຝ່າຍໄດ້ຕົກລົງກັນໄວ້. ຄະນະຜູ້ແທນສອງຝ່າຍລາວ-ຈີນ ແລະ ຄະນະກອງບັນຊາການແຂວງຜົ້ງສາລີ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມຮັບຜິດຊອບສູງຂອງທີມງານທັງໝົດທີ່ສາມາດ ຊຸກຍູ້ໃຫ້ໂຄງການສຳເລັດຕາມຄາດໝາຍ 100%. ເຖິງວ່າຈະຢູ່ໃນເຂດພູດອຍທີ່ຫຍຸ້ງຍາກ, ການສຳເລັດຂອງໂຄງການນີ້ຈະກາຍເປັນພື້ນຖານທີ່ໝັ້ນຄົງໃຫ້ແກ່ການປະຕິບັດໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ເຂດຊາຍແດນພາກເໜືອໃຫ້ມີຄວາມທັນສະໄໝ ແລະ ເຂັ້ມແຂງຂຶ້ນກວ່າເກົ່າ. ທັງສອງຝ່າຍໄດ້ເປັນເອກະພາບກັນໃນການກະກຽມຄວາມພ້ອມຮອບດ້ານ ເພື່ອຈັດພິທີມອບຮັບ ແລະ ເປີດນຳໃຊ້ໂຄງການດັ່ງກ່າວຢ່າງເປັນທາງການໃນມໍ່ໆນີ້ ເພື່ອເປັນຂີດໝາຍແຫ່ງຄວາມສາມັກຄີຮັກແພງ ແລະ ການຮ່ວມມືອັນແໜ້ນແຟ້ນລະຫວ່າງສອງຊາດລາວ-ຈີນ ກໍຄືສອງກອງທັບລາວ-ຈີນ ໃຫ້ແຕກດອກອອກຜົນຍິ່ງໆຂຶ້ນ. ຝຶກອົບຮົມສ້າງຄວາມສາມາດໃນການນຳໃຊ້ປຶ້ມຄູ່ມືໂຄສະນາປ່ຽນແປງພຶດຕິກຳເພື່ອສັງຄົມ ແລະ ຄູ່ມືທັກສະຊີວິດ ໃຫ້ພະນັກງານຄະນະບໍລິຫານງານຊາວໜຸ່ມແຂວງ ແລະ ເຈັດເມືອງ. ໃນລະຫວ່າງວັນທີ 12 ຫາ 13 ມັງກອນ 2026 ທີ່ຫ້ອງປະຊຸມຊັ້ນ 2 ຂອງອົງການຈັດຕັ້ງມະຫາຊົນ, ຄະນະຮັບຜິດຊອບຜັນຂະຫຍາຍຍຸດທະສາດການພັດທະນາຊາວໜຸ່ມເຍົາວະຊົນລາວ ຮ່ວມກັບອົງການຢູນິເຊັບ ໄດ້ຈັດຝຶກອົບຮົມສ້າງຄວາມສາມາດໃນການນຳໃຊ້ປຶ້ມຄູ່ມືໂຄສະນາປ່ຽນແປງພຶດຕິກຳເພື່ອສັງຄົມ ແລະ ຄູ່ມືທັກສະຊີວິດ ໃຫ້ພະນັກງານຄະນະບໍລິຫານງານຊາວໜຸ່ມແຂວງ ແລະ ຄະນະບໍລິຫານງານຊາວໜຸ່ມເຈັດເມືອງທົ່ວແຂວງຜົ້ງສາລີ, ພາຍໃຕ້ການເປັນປະທານຂອງທ່ານນາງ ວັດສະລິນ ບຸນມີໄຊ ຫົວໜ້າພະແນກຄົ້ນຄວ້າສັງລວມ ຫ້ອງການສູນກາງຊາວໜຸ່ມປະຊາຊົນປະຕິວັດລາວ ເຂົ້າຮ່ວມ ແລະ ກ່າວເປີດຝຶກອົບຮົມໂດຍທ່ານ ຫຸມພັນ ຈັນທະລາ ກຳມະການພັກແຂວງ, ກຳມະການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມແຂວງຜົ້ງສາລີ. ມີບັນດານັກວິທະຍາກອນ ແລະ ນັກສຳມະນາກອນເຂົ້າຮ່ວມທັງໝົດຈຳນວນ 26 ທ່ານ. ການຝຶກອົບຮົມໃນຄັ້ງນີ້, ນັກສຳມະນາກອນທັງໝົດໄດ້ຮັບຟັງການນຳສະເໜີປຶ້ມຄູ່ມືໃນການໂຄສະນາເພື່ອປ່ຽນແປງພຶດຕິກຳ, ຊຶ່ງນຳສະເໜີໂດຍທ່ານນາງ ວັດສະລິນ ບຸນມີໄຊ ຫົວໜ້າພະແນກຄົ້ນຄວ້າສັງລວມ ຫ້ອງການ ສສປລ ຄະນະຮັບຜິດຊອບຜັນຂະຫຍາຍຍຸດທະສາດການພັດທະນາຊາວໜຸ່ມເຍົາວະຊົນລາວ ແລະ ໄດ້ຝຶກອົບຮົມການນຳໃຊ້ປຶ້ມຄູ່ມືພັດທະນາທັກສະຊີວິດໄວໜຸ່ມ ແລະ ເດັກນ້ອຍ ນຳສະເໜີໂດຍທ່ານນາງ ສົງການ ສຸລິວົງຄຳ ຜູ້ຕາງໜ້າຈາກອົງການຢູນິເຊັບ. ນອກນີ້, ນັກສຳມະນາກອນຍັງໄດ້ແບ່ງເປັນກຸ່ມເພື່ອຄົ້ນຄວ້າ ແລະ ກຳນົດຫົວຂໍ້ໃນການສົນທະນາໂດຍປຶກສາຫາລື ແລ້ວສ້າງກິດຈະກຳຈຳລອງການໂຄສະນາໂດຍນຳໃຊ້ປຶ້ມທັກສະທັງສອງ ໃນການລົງໂຄສະນາຢູ່ໂຮງຮຽນ ຫຼື ຊຸມຊົນ ເປັນຕົວຢ່າງ ໂດຍແບ່ງອອກເປັນສີ່ກຸ່ມ ແລະ ຄົ້ນຄວ້າຫົວຂໍ້ ແລະ ວິທີການໂຄສະນາກຸ່ມເປົ້າໝາຍ ໂດຍປະຕິບັດຕາມແຜນພັດທະນາຊາວໜຸ່ມເຍົາວະຊົນ ເພື່ອປົກປ້ອງຜົນປະໂຫຍດ ແລະ ສະກັດກັ້ນບັນຫາປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນກັບຊາວໜຸ່ມໄວໜຸ່ມ ເພື່ອນຳໄປໃຊ້ໃນການໂຄສະນາເພື່ອປ່ຽນແປງພຶດຕິກຳທີ່ເກີດຂຶ້ນທາງສັງຄົມ. ຝຶກອົບຮົມສ້າງຄູຝຶກນຳໃຊ້ຄູ່ມືການໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງ ແລະ ເດັກນ້ອຍຂັ້ນແຂວງ ແລະ ຂັ້ນເມືອງ ເພື່ອເປັນການສ້າງຄວາມເຂັ້ມແຂງໃຫ້ພະນັກງານໃນການໃຫ້ຄຳປຶກສາປົກປ້ອງແມ່ຍິງ ແລະ ເດັກນ້ອຍຂັ້ນແຂວງ ແລະ ຂັ້ນເມືອງ. ໃນຕອນເຊົ້າວັນທີ 13 ມັງກອນ 2026 ນີ້, ທີ່ຫ້ອງປະຊຸມຊັ້ນ 3 ຫ້ອງວ່າການແຂວງ ໄດ້ຈັດໃຫ້ມີຝຶກອົບຮົມໃນຫົວຂໍ້ ຝຶກອົບຮົມສ້າງຄູຝຶກນຳໃຊ້ຄູ່ມືການໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ ໃຫ້ແກ່ພະນັກງານສະຫະພັນແມ່ຍິງຂັ້ນແຂວງ ແລະ ຂັ້ນເມືອງ, ໂດຍພາຍໃຕ້ການເປັນປະທານຂອງທ່ານນາງ ຄຳມາລາ ສຸວົງ ກຳມະການພັກແຂວງ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງແຂວງ, ໃຫ້ກຽດເຂົ້າຮ່ວມຂອງທ່ານນາງ ວັນນາລີ ອິນພະພົມ ຮອງຫົວໜ້າສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ, ພ້ອມດ້ວຍທີມງານຈາກສູນກາງສະຫະພັນແມ່ຍິງລາວ, ມີບັນດາທ່ານຄະນະປະທານສະຫະພັນແມ່ຍິງເມືອງຂວາ, ເມືອງສຳພັນ, ເມືອງບຸນເໜືອ ແລະ ສະຫະພັນແມ່ຍິງແຂວງເຂົ້າຮ່ວມທັງໝົດ 30 ທ່ານ, ຍິງ 30 ທ່ານ. ທ່ານນາງ ຄຳມາລາ ສຸວົງ ກຳມະການພັກແຂວງ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງແຂວງ ໄດ້ມີຄຳເຫັນກ່ຽວກັບການຈັດຕັ້ງປະຕິບັດວຽກງານໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍຢູ່ແຂວງຜົ້ງສາລີໃນໄລຍະຜ່ານມາ, ຊຶ່ງໄດ້ຍົກໃຫ້ເຫັນຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍດ້ານໃນການຈັດຕັ້ງປະຕິບັດວຽກງານໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ. ຈາກນັ້ນ ທ່ານນາງ ວັນນາລີ ອິນພະພົມ ຮອງຫົວໜ້າສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ ໄດ້ມີບາງຄຳເຫັນວ່າ ວຽກງານໃຫ້ຄຳປຶກສາເປັນວຽກງານໜຶ່ງທີ່ເປັນເສນາທິການເຮັດໜ້າທີ່ການເມືອງ, ເພາະວ່າຂະແໜງໃຫ້ຄຳປຶກສາເຮັດໜ້າທີ່ຮັບຄຳສະເໜີ ຄຳຮ້ອງຟ້ອງ, ຄວາມຮຽກຮ້ອງຕ້ອງການຂອງຜູ້ຖືກເຄາະຮ້າຍຈາກການໃຊ້ຄວາມຮຸນແຮງດ້ານຕ່າງໆ ເພື່ອປົກປ້ອງສິດຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍ. ສະນັ້ນຈຶ່ງມີຄວາມຈຳເປັນທີ່ຈະສ້າງຄວາມເຂັ້ມແຂງໃຫ້ພະນັກງານທີ່ຮັບຜິດຊອບວຽກງານໃຫ້ຄຳປຶກສາໃຫ້ມີຄວາມເຂັ້ມແຂງ, ຮູ້ວິທີການ ແລະ ຂັ້ນຕອນຕ່າງໆ ໃນການໃຫ້ຄວາມຊ່ວຍເຫຼືອຜູ້ຖືກເຄາະຮ້າຍ, ໄດ້ເຂົ້າເຖິງແຫຼ່ງຂໍ້ມູນຂ່າວສານ, ຮັບຮູ້ເຂົ້າໃຈ ແລະ ສາມາດຊ່ວຍເຫຼືອຕົນເອງໄດ້ໃນອະນາຄົດ. ແຂວງຜົ້ງສາລີເຊັນສັນຍາໂຄງການກໍ່ສ້າງສຸກສາລາກຸ່ມບ້ານໂພນໄຊ ເມືອງໃໝ່. ພິທີເຊັນສັນຍາໂຄງການກໍ່ສ້າງສຸກສາລາ ແລະ ຫໍພັກພະນັກງານກຸ່ມບ້ານໂພນໄຊ ເມືອງໃໝ່ ແຂວງຜົ້ງສາລີ ລະຫວ່າງພະແນກສາທາລະນະສຸກແຂວງຜົ້ງສາລີ ແລະ ບໍລິສັດບຸນທະວີໄຊກໍ່ສ້າງສ້ອມແປງເຄຫະສະຖານ ແລະ ຂົວທາງ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 12 ມັງກອນ ປີ 2026 ທີ່ຫ້ອງປະຊຸມຂອງຫ້ອງການສາທາລະນະສຸກເມືອງບຸນເໜືອ ໂດຍການເຂົ້າຮ່ວມເປັນປະທານຂອງທ່ານ ດຣ ໄຊນຸພາບ ສຸຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ມີທ່ານ ເລັກ ສຸກສັນ ຕາງໜ້າບໍລິສັດບຸນທະວີໄຊເຂົ້າຮ່ວມ, ມີບັນດາທ່ານຜູ້ຕາງໜ້າຈາກຫ້ອງວ່າການແຂວງ, ພະແນກໂຍທາທິການ ແລະ ຂົນສົ່ງແຂວງ, ພະແນກສາທາລະນະສຸກແຂວງ, ພະແນກການເງິນແຂວງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ບຸນເພັດ ຕັນສຸພັນ ຮອງຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ ຜູ້ຊີ້ນຳວຽກງານບໍລິຫານແຜນການ ແລະ ການເງິນຂອງພະແນກສາທາລະນະສຸກແຂວງ ໄດ້ຂຶ້ນສະເໜີຈຸດປະສົງ ພ້ອມທັງຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ຈັດຕັ້ງປະຕິບັດ ແລະ ເຊັນສັນຍາໂຄງການກໍ່ສ້າງສຸກສາລາ ແລະ ຫໍພັກພະນັກງານກຸ່ມບ້ານໂພນໄຊ ເມືອງໃໝ່ ແຂວງຜົ້ງສາລີ ສະບັບເລກທີ 06/ຄປຂ ລົງວັນທີ 7 ມັງກອນ ປີ 2026 ຜ່ານຂໍ້ຕົກລົງວ່າດ້ວຍການຮັບຮອງເອົາບໍລິສັດຜູ້ຊະນະການປະມູນສົມທຽບຫົວໜ່ວຍລາຄາການກໍ່ສ້າງສຸກສາລາກຸ່ມບ້ານໂພນໄຊ ເມືອງໃໝ່ ແຂວງຜົ້ງສາລີ ສະບັບເລກທີ 07/ຄປຂ ລົງວັນທີ 7 ມັງກອນ ປີ 2026. ຈາກນັ້ນກໍໄດ້ຂຶ້ນຮ່ວມເຊັນສັນຍາຢ່າງເປັນທາງການ ຕາງໜ້າເຈົ້າຂອງໂຄງການຂຶ້ນເຊັນໂດຍແມ່ນທ່ານ ດຣ ໄຊນຸພາບ ສຸຈັນ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ ແລະ ຕາງໜ້າບໍລິສັດຂຶ້ນເຊັນໂດຍທ່ານ ເລັກ ສຸກສັນ ໂດຍຊອງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ເມືອງຂວາສະຫຼຸບຖອດຖອນບົດຮຽນຜົນການສຳຫຼວດຈັດຕັ້ງປະຕິບັດບ້ານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ໃນຕອນເຊົ້າຂອງວັນທີ 14 ມັງກອນ 2026 ນີ້, ເມືອງຂວາ ແຂວງຜົ້ງສາລີ ໄດ້ເປີດກອງປະຊຸມສະຫຼຸບຖອດຖອນບົດຮຽນຜົນສຳເລັດການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ຂຶ້ນຢູ່ທີ່ຫ້ອງການການເງິນເມືອງ ໂດຍການເປັນປະທານຂອງທ່ານ ຄຳໄລ ສຸດທິພອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ຫົວໜ້າຄະນະຊີ້ນຳການສຳຫຼວດພົນລະເມືອງຂັ້ນເມືອງ, ມີທ່ານ ບຸນແກ້ວ ວົງແສງ ກຳມະການພັກເມືອງ, ຫົວໜ້າຫ້ອງການການເງິນເມືອງ, ມີບັນດາຄະນະຮັບຜິດຊອບການສຳຫຼວດຂັ້ນເມືອງ, ນັກກວດກາ ແລະ ນັກເດີນສຳຫຼວດເຂົ້າຮ່ວມ. ກອງປະຊຸມຄະນະຮັບຜິດຊອບໄດ້ຜ່ານບົດສະຫຼຸບຂອງການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຊຶ່ງໃຫ້ຮູ້ວ່າ ພາຍຫຼັງສຳເລັດການຝຶກອົບຮົມໃຫ້ແກ່ນັກກວດກາ ແລະ ນັກເດີນສຳຫຼວດຂັ້ນເມືອງ, ຊຶ່ງເລີ່ມແຕ່ວັນທີ 20 ຫາ 30 ຕຸລາ 2025 ທາງຫ້ອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນສູນກາງ ໄດ້ກຳນົດເຂດສຳຫຼວດພາຍໃນເມືອງຂວາທັງໝົດມີ 21 ເຂດ, ກວມເອົາ 84 ບ້ານ, ສ່ວນຈຳນວນເກົ້າບ້ານ ແມ່ນເຂົ້າເຂດສຳຫຼວດຂອງເມືອງໃໝ່ ແລະ ເມືອງຫຼ້າ ແຂວງອຸດົມໄຊ ເປັນຜູ້ມາເກັບກຳຂໍ້ມູນການສຳຫຼວດຄື ບ້ານຫາດປູນ, ບ້ານສົບອັດ, ບ້ານຫ້ວຍຍາງ, ບ້ານທ່າບັກ, ບ້ານຫ້ວຍແພອູ ແລະ ບ້ານປາກບານ ແມ່ນເຂົ້າເຂດສຳຫຼວດເມືອງໃໝ່ ແລະ ບ້ານນ້ຳມາໃຕ້, ບ້ານນ້ຳມາເໜືອ ແລະ ບ້ານພູສະຖິ ແມ່ນເຂົ້າເຂດສຳຫຼວດເມືອງຫຼ້າ ແຂວງອຸດົມໄຊ ແລະ ເມືອງຂວາ. ຍັງຂາດເຂດສຳຫຼວດໜຶ່ງບ້ານທີ່ຂຶ້ນກັບເມືອງຫຼ້າ ແຂວງອຸດົມໄຊ ຄື ບ້ານຕັດໂລະລົມ. ໃນໜຶ່ງເຂດສຳຫຼວດແມ່ນໄດ້ກຳນົດເອົາ 280 ຫາ 320 ທີ່ຢູ່ອາໄສຄົວເຮືອນ. ພາຍໃນເມືອງໄດ້ກຳນົດມີນັກກວດກາທັງໝົດເຈັດທ່ານ, ໃນນີ້ມີນັກກວດກາຕົວຈິງຫົກທ່ານ, ສຳຮອງໜຶ່ງທ່ານ ແລະ ນັກເດີນສຳຫຼວດທັງໝົດ 27 ທ່ານ. ໃນນີ້ມີນັກເດີນສຳຫຼວດຕົວຈິງ 21 ທ່ານ, ສຳຮອງຫົກທ່ານ ແລະ ນັກກວດກາຜູ້ໜຶ່ງແມ່ນຮັບຜິດຊອບສອງຫາສີ່ເຂດສຳຫຼວດ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສໃນຄັ້ງນີ້ ແມ່ນໄດ້ນຳໃຊ້ລະບົບແທັບເລັດ ເ ພື່ອຊ່ວຍໃນການສຳພາດ ຫຼື ເກັບກຳຂໍ້ມູນ ແລະ ໃຊ້ເວລາການສຳຫຼວດ 40 ວັນ, ຊຶ່ງເລີ່ມແຕ່ວັນທີ 3 ພະຈິກ ຫາວັນທີ 14 ທັນວາ 2025 ແມ່ນສຳເລັດ 20 ເຂດ. ຜ່ານການຈັດຕັ້ງປະຕິບັດຕົວຈິງເຫັນວ່າ ເຂດສຳຫຼວດ 0203016 ມີທີ່ຢູ່ອາໄສ 802 ທີ່ຢູ່ອາໄສ, ຊຶ່ງເກີນຕາມກຳນົດ ຕາມສູນກາງໄດ້ກຳນົດໄວ້, ຈຶ່ງເຮັດໃຫ້ການຈັດຕັ້ງປະຕິບັດໃນເຂດດັ່ງກ່າວມີຄວາມຊັກຊ້າ ແລະ ແກ່ຍາວເວລາຈົນມາຮອດວັນທີ 2 ມັງກອນ 2026 ຈຶ່ງສຳເລັດ. ຈຳນວນທີ່ຢູ່ອາໄສທີ່ຖືກຈົດນັບ 5814 ທີ່ຢູ່ອາໄສ, ຈຳນວນຄົວເຮືອນ 5834 ຄົວເຮືອນ, ຈຳນວນພົນລະເມືອງທັງໝົດ 25,680 ຄົນ, ຍິງ 12,555 ຄົນ, ຈຳນວນທີ່ຢູ່ອາໄສຂອງຄົວເຮືອນສ່ວນບຸກຄົນທີ່ຈົດນັບ 5808 ທີ່ຢູ່ອາໄສ, ຈຳນວນຄົວເຮືອນ 5808 ຄົວເຮືອນ, ຈຳນວນພົນລະເມືອງ 25,559 ຄົນ, ຍິງ 12,552 ຄົນ, ຈຳນວນທີ່ຢູ່ອາໄສຂອງຄົວເຮືອນລວມໝູ່ທີ່ຖືກຈົດນັບ 26 ທີ່ຢູ່ອາໄສ, ຈຳນວນຄົວເຮືອນ 26 ຄົວເຮືອນ, ຈຳນວນພົນລະເມືອງ 121 ຄົນ, ຍິງ 33 ຄົນ. ຫຼັງຈາກນັ້ນ, ບັນດາຜູ້ເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນ, ແລກປ່ຽນຖອດຖອນບົດຮຽນໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາຢ່າງກົງໄປກົງມາ, ເພື່ອຊອກຫາດ້ານດີ, ຜົນງານ, ດ້ານອ່ອນ, ຂໍ້ຄົງຄ້າງ ແລະ ວິທີປັບປຸງແກ້ໄຂ, ທັງເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າໃຫ້ດີຂຶ້ນກວ່າເກົ່າ. ໂອກາດນີ້ ທ່ານ ຄຳໄລ ສຸດທິພອນ ປະທານຄະນະກຳມະການປົກຄອງເມືອງຂວາ, ຫົວໜ້າຄະນະຊີ້ນຳການເດີນສຳຫຼວດຂັ້ນເມືອງ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດໃນການຈັດຕັ້ງປະຕິບັດຜ່ານມາຢ່າງສຸດໃຈ, ພ້ອມທັງຮຽກຮ້ອງໃຫ້ຄະນະຮັບຜິດຊອບສືບຕໍ່ສັງລວມໄດ້ບັນດານິຕິກຳທີ່ກ່ຽວພັນກັບວຽກງານດັ່ງກ່າວ, ສະຫຼຸບລາຍງານຕີລາຄາໃຫ້ເຫັນໄດ້ບົດຮຽນ, ຂໍ້ຄົງຄ້າງ, ດ້ານດີດ້ານອ່ອນ, ວິທີປັບປຸງແກ້ໄຂໃນຕໍ່ໜ້າ, ພ້ອມທັງກ່າວປິດການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຢູ່ເມືອງຂວາ ແຂວງຜົ້ງສາລີ ຢ່າງເປັນທາງການ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວເດັ່ນປະຈຳອາທິດ. ທີ່ນີ້ ວິທະຍຸກະຈາຍສຽງແຂວງຜົ້ງສາລີ, ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ວຽງສະຫວັນອ່ານ.